ເຂົ້າມາ. ທີມງານຊ່າງມາຮອດແລ້ວພີ່ນ້ອງ. ຢູ່ພີ້ຫ້ອງນ້ຳ. ປິ່ນໜ້າມັນເຫັນເປັນທາງແລ້ວນີ້. ໃສ່ນ້ອງນຸ່ງ ຄັນເຂົາຢາກໃຫ້ເຂົາເອົາຫຍັງ. ກາບທັກທາຍສະບາຍດີທ່ານຜູ້ຊົມ. ສຳລັບຄລິບວິດີໂອນີ້ ບ່າວຕຸກເປັນຄລິບພິເສດເນາະ ຄລິບພິເສດເລີຍ. ບ່າວຕຸກມີຂ່າວດີຈະມາບອກ ກໍຄືບ່າວຕຸກໄດ້ພາທີມງານຊ່າງອຸ້ມເນາະ ເດີນທາງມາເພື່ອຈະເລີ່ມການກໍ່ສ້າງບ້ານໃນຝັນ ຫຼືວ່າຮ້ານໃນຝັນຂອງສາມສາວເນາະ. ມື້ນີ້ເດີນທາງມາຮອດລຽບຮ້ອຍແລ້ວ. ໂອ້ ຫຼາຍຢ່າງຫ້າງ ໄປເບິ່ງບັນຍາກາດເລີຍ. ນີ້ ແຕ່ບ່າວຕຸກບໍ່ໄດ້ຖ່າຍເນາະ ຕອນເວລາເດີນທາງອອກມາ. ເອົາມາເລີຍແມ່ ມາຂົນເຄື່ອງຊ່ວຍກັນ ຊ່ວຍກັນ. ຕັ້ງຢູ່ລຸ່ມກ່ອນກໍໄດ້ ຕັ້ງລຸ່ມກ່ອນ ໄປຕັ້ງລຸ່ມກ່ອນກໍໄດ້. ເອົາມາ ທີມງານຊ່າງມາຮອດແລ້ວພີ່ນ້ອງ. ນີ້ນະ ນີ້ເອົາລໍ້ນີ້ຍົກອອກໄປພຸ້ນກ່ອນກໍໄດ້ ມັນຕັນ. ເອົາໄປ ລໍ້ນີ້ ອີ່ຫຍັງພໍຂົນຊ່ວຍໄດ້ກໍຂົນ ເອົາຕົວເບົາໆນັ້ນ ເອົາລົງມາ. ໂອ້ ຢາງລົດມື້ນີ້ຄືວ່າອ່ອນໆເວີຍ ບໍ່ແມ່ນຢຽບອັນນັ້ນບໍ່ວະ? ແຍງເລີຍ ສາວນີ້ ສາວຍົກດຳລືມແຍງ. ນີ້ແຫຼະເອື້ອຍໃຫຍ່ນີ້ ເອື້ອຍຜູ້ໃຫຍ່ແລ້ວນີ້. ເອື້ອຍຜູ້ໃຫຍ່ນະ. ເອື້ອຍກົກແລ້ວນີ້. ກຽມຊິໄປດັບຫົວຕິນີ້. ຍັງ ກຽມແລ້ວຕິ ເອົາຫຼາຍແລ້ວຕິ. ສາວລົດໄຟກັນ. ໄປ ຄົນຊ່ວຍກັນ. ໄປ ຍົກໄປນີ້ໃຫ້ມັນທັນນະ. ໄດ້ບໍ່? ໄປ ໂອ້ ຄັກເນາະ. ເປັນໃດນາຍຊ່າງ ຊ່າງອຸ້ມ ໂອເຄບໍ່ຕູບນີ້? ໂອເຄເນາະ ໄດ້ເລື່ອງເນາະ. ນ້ຳບາດານເຈົ້າໃສ? ນ້ຳບາດານນະ ກໍນີ້ແຫຼະ. ມື້ອື່ນ ມື້ອື່ນມາບໍ່? ໂດຍ ວ່າຢາກໃຫ້ເຈາະທາງນີ້ບໍ່ ກັບທາງໜ້າ ເພາະວ່າທາງຂ້າງນີ້ມັນຕິດກັບອັນນີ້ ຕິດກັບວິດ ຫ້ອງນ້ຳ ຫ້ອງນ້ຳກໍຕ້ອງໄດ້ເຮັດໂຊນນີ້ເດ້ຊະ ໄດ້ບໍ່? ຫ້ອງນ້ຳໃຫ້ຊິເຮັດມາໂຊນນີ້ ຫາປິ່ນມັນກ່ອນ ມັນຊິຖືກລົງໄດ. ເບິ່ງ ນີ້ ເພາະວ່າເຮົາຕ້ອງໄດ້ຊົມໃຊ້ນ້ຳເດ້ ມັນຈຳເປັນເດ້ນ້ຳເດ້ ຫ້ອງນ້ຳມັນຕ້ອງໄກໆ. ເຮັດແນວມັນສະບາຍເນາະ ໄປເຮັດແນວມັນຍາກນະ. ຄົນເຮົາມັກແນວສະບາຍນະ. ຖືກແລ້ວນະ ໃຫ້ໄດ້ສະບາຍເຮັດ. ອ້າວ ໂຕນີ້ບໍ່ໄດ້ເຮັດ ອັນນີ້ບໍ່ໄດ້ເຮັດຖາວອນບໍ່? ຝັ່ງນີ້ຊື່. ໂອ້ ຍ່າງອອກມາບໍ່ໄດ້ເດີທາງນີ້ເດີ. ເອົາເຄື່ອງເອົາຫຍັງ ຄົບຊຸດບໍ່? ໝາກຫຸ່ງ ໝາກມ່ວງ ໝາກຫຸ່ງ ໝາກມ່ວງ. ເອົາມາແຕ່ເຮືອນນັ້ນແຫຼະ ຄົບຊຸດ. ມາ ມາ ຫາບຊ່ວຍແດ່ນະ. ຫາບລົງ. ມີໃຜຂຶ້ນມາ ເຮົາຂຶ້ນຄົນດຽວ ໂຍນທີມລົງມານີ້ ຊິໄດ້ອັນ ເອົາມາຈາກຫຼັງມຸງ ຕົວນີ້ຕົວໃຫຍ່. ຮະ ລືມເດ້ມຸງເດ້. ຢູ່ເຮືອນມີຢູ່ບໍ່ມຸງເດ້ເຈົ້າ? ມັນບໍ່ພໍເດ້. ຢ່າໄປເອົາໂຕ ຢ່າໄປເອົາໂຕ ຢ່າຊື້ເອົາ ລືມເດ້. ຕົວໃດພາໄປຊື້. ອັນຫຍັງ? ມຸງນະ ເສັ້ນໄປ ນີ້ ເອົາ ສຳຫຼວດເບິ່ງພື້ນທີ່. ຫ້ອງຄົວຍັງບໍ່ໄດ້ເຮັດນີ້ ເຮັດຫວ່າງໃດຫ້ອງຄົວ? ນີ້ບໍ່? ແຖວນີ້ເນາະ ແຖວນີ້ເນາະ. ໂອເຄແລ້ວ ຫ້ອງຄົວ ນີ້ແຫຼະ ບ່ອນອັນນັ້ນເຮົາ ທີ່ພັກເຮົາ ພີ່ນ້ອງເອີຍນີ້. ແຕ່ຝົນມານີ້ກໍຢູ່ ຈັກຊິວ່າຈັ່ງໃດແລ້ວ ຝົນມານີ້ເນາະ. ຝົນມານີ້ລຽບຮ້ອຍແລ້ວນີ້ ບ່ອນນັ້ນຮົ່ວແລ້ວນີ້ ບ່ອນ ລີກເອົາເອງ. ຜ້າ ນີ້ໆ ຜ້າບັດກໍມີແລ້ວຜືນໜຶ່ງ ແຕ່ຕ້ອງໄດ້ຊື້ຕື່ມອີກຊະ. ຢູ່ເຮືອນກໍມີ ຜ້າບັດເດ້. ໂດຍ ເອົາມາເດ້ ຄັນມີນະ ຕ້ອງໄດ້ເອົາມາ. ຢູ່ໃສເຮືອນຜູ້ສາວ? ຢູ່ໃນບ້ານພຸ້ນ ຢູ່ໃນ ບ້ານເຂົາຍັງເປັນຕາຢູ່ ມີແຕ່ຕົ້ນພ້າວເຕັມຢູ່. ບັນຍາກາດຄັກ ຕົ້ນກະໝາກກະມີ. ນີ້ເດ້ ມື້ໃດວ່າງໆກໍພາເຂົາໄປກິນ ຍາກໄປສັງ. ມີແຕ່ຕົ້ນ. ເອົາ ຈັດແຈງເຄື່ອງຂອງນະ ເອົາຂຶ້ນໄປໄວ້ ຫຼືວ່າໃຫ້ເຂົາຈັດບໍ່ ເຮົາໄປບໍ່? ເຮົາເດີນທາງຕໍ່ເນາະ ເຮົາເນາະ. ອັນນັ້ນ ເຂົາຕີພັງເລີຍເດ້. ຮະ ເອົາລົດອອກບໍ່? ແຕ່ວ່າລົດອອກແລ້ວ ກັບອັນສະວານນະ. ນີ້ແຫຼະພີ່ນ້ອງ ອັນນີ້ເພິ່ນເອົາມາແລ້ວ ຊິຮອດ 1,000 ແລ້ວພີ່ນ້ອງ. ມີເສົາ ແທກເບິ່ງ ເອົາວາງນີ້ແຫຼະ ຕິດ ເອົາຕິດຟາກນັ້ນເລີຍເນາະ. ໂດຍ ເອົາຕິດຟາກນັ້ນເລີຍ. ຕິດ ຫຍັບອອກມາໃຫ້ມັນໄດ້ນັ້ນແຫຼະ. ເອີ ມັນກໍຕ້ອງໄດ້ຫຍັບແດ່ວ່າ ບໍ່ແມ່ນດອກຊິຕິດເລີຍ. ເອີ ຕົວນີ້ເປັນແດນຂອງເຂົາເນາະ ຕົວນີ້ ແດນເຂົາ ຕົວນີ້ແຫຼະແດນ. ເຈົ້າຕົວນີ້ມາໃຫ້ມັນໄດ້ແມັດໜຶ່ງ ຈັ່ງເຮັດໄປໃໝ່. ເອີ ຕົວນັ້ນຈຳທາງ ພໍໄດ້ເຮັດຮົ້ວຕົວນີ້ ກໍແມັດໜຶ່ງຫັ້ນແຫຼະ ພໍໄດ້ຍ່າງແດ່ ຄັນຊິຈຳເລີຍກໍບໍ່ໄດ້. ໂອ້ຍ ກຳແພງອະນາຄົດມາພັດໄກໂພດ ມັນກຸ້ງ. ແມ່ນ ມັນຕ້ອງແບບນັ້ນຢູ່ແລ້ວ. ອັນນັ້ນເດ້ ພໍ່ເຖົ້າກຳລັງອອກມາ. ໄຟນີ້ຊິໄດ້ຕໍ່ ມາແລ້ວພຸ້ນ ຂໍຕໍ່ຈາກເຮືອນລາວນີ້ໄດ້ໄຟນີ້. ໄຟກໍມີ ເອົາມາ ສາຍໄຟຕໍ່ມາ ນ້ຳ ທໍ່ເອົາມາແລ້ວນີ້ ທໍ່ 15 ແມັດໄດ້ຢູ່ດອກເນາະ ເຂົ້າມານີ້ ວາງນີ້ ແລ້ວກໍມີແຕ່ຖ້າເຈົ້າ ໄມ້ຍັງເຫຼືອບໍ່ ໄມ້ນັ້ນ ເຮັດ ໄມ້ແວບອັນນີ້ສຳຄັນ ເຮັດຄານ. ດຽວຊິບອກພໍ່ເຖົ້າ ມານີ້ເຈົ້າ ດຽວຊິແນະນຳໃຫ້ທີມງານເຮັດນີ້ຖ້າ ໃຫ້ພໍ່ເຖົ້ານີ້ເຮັດອັນບ່ອນອັນໄວ້ຖ້ວຍໄວ້ບ່ວງ ບ່ອນກິນເຂົ້າບໍ່ ຢູ່ລຸ່ມບໍ່? ແມ່ນໆ. ເອີ ເອົາຫຍັບອອກໂລດ ເອົາໄວ້ຂ້າງໂຊນພີ້. ເຈົ້ານັ້ນ ມອບໃຫ້ເຈົ້າເຮັດບ່ອນໂຕະບ່ອນຫຍັງ ເອົາໄມ້ນີ້ເຮັດໂຕະບ່ອນອັນກິນເຂົ້າກິນນ້ຳ ບ່ອນລ້າງຖ້ວຍ ທາງຂ້າງນັ້ນເດີ. ອັນນີ້ລະເຂົາຕັດໃຫ້ນະ ເອີ ໄມ້ຕຸກກະຕານະ. ເອົາໃຫ້ມັນໄດ້ຝັ່ງໜຶ່ງໄວ້ ບອກສ່ຽວ. ຮະ? ເອີ ໃຫ້ມັນເຫຼືອທາງພຸ້ນ ແຄ່ນີ້ມາ. ເບິ່ງນີ້ເຈັດນີ້ ເກົ້າ ເກົ້າ ໜ້າທາງ ແລ້ວເຮົາກໍຈະກຳນົດເອົາໃສ່ໜ້າທາງ. ໜ້າທາງນະ ໜ້າທາງກໍໄລ່ແຕ່ພຸ້ນແຫຼະ ທາງຫຼັງພຸ້ນແຫຼະ. ໄລ່ເອົາວ່າເຫຼືອເທົ່າໃດໃຫ້ປະ. ເອີ ຈຳທາງຫຼັງພຸ້ນ ປະທາງໜ້າ ກັບປະທາງຂ້າງພີ້ ໃຫ້ເຂົາເຮັດນີ້ ໄດ້ຫຼາຍຢ່າງ. ໄມ້ຈຸດນີ້ ຝາເຮົາຢູ່ຫັ້ນ ແຕ່ເອົາຝາມາຕອກຫຼັກເລີຍ ເດີແຫຼະ ສອງຝາ ຢູ່ນຳທັງສີ່ຝາແຫຼະ. ນີ້ເດ້ ໄມ້ນີ້ເລີຍນີ້ ໄມ້ໂຕເຂົາເຮັດນັ້ນນະ. ເຫັນບໍ່ ຫ້ອງນ້ຳມັນຈະຢູ່ພີ້ ຫ້ອງນ້ຳ. ເອີ ປິ່ນໜ້າມັນເຫັນເປັນທາງລະທາງນີ້. ຫ້ອງນ້ຳບໍ່? ມັນປ່ຽນແຜນໄດ້ບໍ່? ຮະ? ເອົາຫ້ອງນອນໄປຢູ່ພີ້ ເອົາຫ້ອງນ້ຳມາຢູ່ພີ້ ກໍໄດ້ຄືກັນ. ເອີ ມາຢູ່ພີ້ ເພາະວ່າເຮົາຕ້ອງໄດ້ເຈາະນ້ຳບາດານເດ້. ເຈາະຢູ່ພຸ້ນຫວາ ນ້ຳບາດານ ເຈາະນີ້ບໍ່? ເອີ ມັນຕ້ອງ ບໍ່ສົ້ນພຸ້ນກໍສົ້ນພີ້ ແຕ່ວ່າຫ້ອງນ້ຳຢ່າໃຫ້ມັນຢູ່ພີ້. ຫ້ອງນ້ຳໄປ ຢູ່ທາງໃດກໍໄດ້ ເອີ ເປັນຢູ່ຂ້າງແຫຼະຫ້ອງນ້ຳ. ເອີ ໃຫ້ມັນຢູ່ຂ້າງ ເພາະວ່າຄັນໄປຢູ່ທາງພຸ້ນກະ ນ້ຳຢູ່ນັ້ນມັນກະຊິຊຶມໄປຫາກັນຫັ້ນນະ. ແມ່ນ. ກໍເລີຍວ່າຕ້ອງໄດ້ເອົາຍ້າຍມາຢູ່ຝັ່ງຟາກພີ້ ເພາະວ່ານີ້ເດ້ ໂຕນີ້ມັນ ຫ້ອງນ້ຳເຂົາເຈົ້າກໍຢູ່ນີ້ ກໍມັນໃກ້ໆນີ້ໂລດ. ແຜນນະ ໃຫ້ເຫຼືອສົ້ນທາງພີ້ ອາໄສວ່າເຮັດຫຍັງກໍໄດ້ທາງນີ້ ປູກຜັກກໍໄດ້ ອີ່ຫຍັງກໍໄດ້ເນາະ. ທາງໜ້າ 7 ແມັດ ຮອດໃສ 7 ແມັດນີ້ ຮອດນີ້ບໍ່? ເອີ ນີ້ປະມານນີ້ ໄປຫາພຸ້ນ. ແຕ່ບໍ່ເອົາຈຳ ເອົາຈຳເລີຍບໍ່ ທາງຫຼັງນີ້? ເຫຼືອໄວ້ຈັກ 2 ແມັດ. ເຫຼືອໄວ້ກໍໄດ້ 2 ແມັດນີ້ເນາະ. ເຫຼືອໄວ້ຈັກ 2 ແມັດ ເພື່ອຢາກຍ່າງຫຍັງເນາະ. ມຶງໄລ່ມາໂລດນີ້ ມີກຳນົດອາຫານມາແມັດໜຶ່ງເນາະ ມັນມີ 2 ແມັດເນາະ ຕໍ່ກັນໄດ້ຫຼັກໜຶ່ງປັບ. ອັນນີ້ຊ່າງອູ້ມເພິ່ນກຳລັງວາງແຜນໃຫ້ທີມງານ ແຕ່ເຮົາຊິພາກັນໄປສັ່ງປູນສັ່ງ ຫ້ອງນ້ຳ ອັນນັ້ນຢູ່ຕາໂອ້ຍ. ມຶງເບິ່ງນີ້ມັນຈະເຂົ້າໃຈໄປ. ເອີ ຫ້ອງນ້ຳຕົວນີ້ຊິສະຫຼັບມາທາງນີ້ບັດນີ້ ປ່ຽນເຈາະນ້ຳ ມັນເປັນທາງໜ້າລະນີ້ ຫ້ອງນ້ຳມັນຈະຢູ່ນີ້ ຄຸມອາໂຈມຫັ້ນນະ. ຫ້ອງນອນຈະມາຢູ່ທາງນີ້ຕິ? ແມ່ນ ປ່ຽນຕົວນີ້. ແມ່ນ ປ່ຽນສະຫຼັບກັນ. ຄຸມອາໂຈມໃຫ້ມັນມາຢູ່ຂ້າງໆນີ້. ຄຸມຕົວນີ້. ນີ້ສາມສາວ ດຽວຊິບອກວຽກ ໄປຢູ່ໃກ້ໆກັນ ດຽວຊິບອກວຽກ. ໃຫ້ເຈົ້າສາມຄົນເຮັດບ່ອນອັນກິນເຂົ້າຊ່ອຍພໍ່ເຖົ້າຢູ່ນີ້ ເອີ ບ່ອນລ້າງຖ້ວຍ. ເອີ ອັນນີ້ເປັນໄປໄດ້ນີ້ ຈູດອອກເລີຍນີ້ ກັນນີ້ ຈູດຕົວນີ້. ຈູດບໍ່ໄດ້ ຢ້ານຕາຍ. ຢ້ານຕາຍຫຍັງ? ຕາຍມັນຕົ້ນນີ້. ເອີ ມີແຕ່ຮື້ຫຍັບໄປພຸ້ນນີ້ ຮື້ມັນຫຍັບໄປ ເຮັດຫວ່າງນີ້ແຫຼະ. ຕົວນີ້ເປັນບ່ອນລ້າງຖ້ວຍ ເອີ ເປັນບ່ອນລ້າງຖ້ວຍລ້າງບ່ວງ. ບ່ອນນີ້ເປັນບ່ອນນັ່ງກິນເຂົ້າ. ໂດຍ. ແລ້ວໄປເອົາໄມ້ນີ້ມາຕື່ມອີກ ໄດ້ບໍ່? ໄມ້ຕົວໃດ? ນີ້ໄມ້ອັນນີ້. ເອົາ ບໍ່ຊັ້ນຖ້າເຈົ້າຊິເຮັດແນວໃດຊະ? ຊິເອົາໄມ້ຢູ່ໃສ? ຮະ? ເອົາຢູ່ເຮືອນ. ເອີ ເອົາຢູ່ເຮືອນ. ຄັນບໍ່ຊັ້ນລະຕ້ອງໄດ້ຕັດໄມ້ ໄມ້ໄຜ່ ໄມ້ໄຜ່ກົມໆມາເດ້ ເຮັດລຽນໆ ລຽນໆ. ໄມ້ໂຕທີ່ເຈົ້າເອົາມາເຮັດຮົ້ວນະ ໂຕນັ້ນແຫຼະມັນຈະຄັກ ຄັນວ່າເອົາແບບທຳມະຊາດ. ແຕ່ຖ້າສົມມຸດວ່າຢາກໃຫ້ມັນໄວກະມີແຕ່ເອົາໂຕນີ້ ແລ່ນເຂົ້າໄປເອົາໂຕນີ້ມາ ໄມ້ໂຕນີ້. ກໍເຮັດໃຫ້ມັນໄກໆພຸ້ນເລີຍ ເຮັດກາດຈັ່ງຊີ້ນະ ອັນນີ້ກໍກາດຈັ່ງຊີ້ນະ ເອົາໄມ້ກາດ ໂຕນີ້ປະມານສາມແຜ່ນ ສີ່ແຜ່ນກໍໄດ້ແຫຼະ ກາດນີ້ ໂຕນີ້ກໍເປັນບ່ອນນັ່ງ ອັນນີ້ແມ່ນບໍ່? ຕີໃສ່ເສົາ ຕີໃສ່ເສົານີ້ກໍໄດ້ ໄດ້ ໄດ້ໝົດ ມັກໄປໄດ້ກໍໄດ້ ນີ້ກໍເປັນບ່ອນນັ່ງອີກ ນັ່ງຂ້າງນັ້ນ ນັ່ງຂ້າງນີ້ ໂຕນັ້ນກໍເປັນບ່ອນລ້າງຖ້ວຍ ເຮັດຊ່ອຍພໍ່ເຖົ້າເດີມື້ນີ້ເດີ ໂດຍ ເຮັດໃຫ້ແລ້ວໂຕນີ້ ດຽວພໍ່ເຖົ້າມາ ດຽວຊິວາງແຜນໃຫ້ລາວອີກ ອ້າຍເຈົ້ານາຍຊິໄປຕາໂອ້ຍ ຊິໄປຊື້ເຄື່ອງຢູ່ຕາໂອ້ຍ ຂັບລົດໄປຜິດໂລກ ຮະ? ຂັບລົດບໍ່ໄດ້ ຊິໄປເອົາໃໝ່ ບໍ່ມີຜູ້ຂັບລົດ ລົດຫຍັງ ລົດໄຖບໍ? ນີ້ເດ້ ຂັບລົດໄຖເປັນບໍ່? ລົດໄຖ ນີ້ ຜູ້ບ່າວຫຼໍ່ຊິຂັບລົດໄຖນີ້ ໃຫ້ລາວຂັບລົດໄຖ ໂດຍ ຊິແຕ່ງວຽກໃຫ້ ຖ້າຢາກໃຫ້ແລ້ວໄວ ມີແຕ່ແນວນີ້ ຕ້ອງແບ່ງເວລາເນາະ ໂດຍ 3 ໂມງບໍ ເທົ່າໃດໂມງນີ້ ມາລ້າງຖ້ວຍ ໜຶ້ງເຂົ້າ ເຮັດຢູ່ເຮັດກິນ ໂດຍ ໃຫ້ເພິ່ນ ແລ້ວກໍຕອນເຊົ້າມາໜຶ້ງເຂົ້າ ຫຼືວ່າຊິເອົາເຂົ້າຢູ່ພີ້ ເມືອມາໜຶ້ງຢູ່ເຮືອນ ແລ້ວແລ່ນມາສົ່ງກໍໄດ້ ມາໜຶ້ງຢູ່ພີ້ບໍ່? ໂອ້ ແມ່ນບໍ່ໄດ້ນອນລະ ວຽກກໍບໍ່ໄດ້ລະ ຫຍອກກັນຢູ່ນັ້ນແຫຼະ ເວົ້າຫຍອກຜູ້ສາວຢູ່ນັ້ນແຫຼະ ຢູ່ໃນທີມງານສ້າງໄດ້ເມຍຢູ່ພີ້ເລີຍ ຍັງບໍ່ແລ້ວງານເລີຍ ບໍ່ແມ່ນເນາະ ຈົບງານອັນເຮືອນແລ້ວ ແລ້ວແຕ່ງເມຍເລີຍບໍ່ສ່ຽວ? ນີ້ພໍ່ເຖົ້າມາແລ້ວ ດຽວເຮົາຊິວາງວຽກໃຫ້ເນາະ ໂອ້ ຄັກເນາະພໍ່ເຖົ້າເນາະ ໂອ້ ສະບາຍດີ ສະບາຍດີ ໂອ້ ບໍ່ໄດ້ກິນເຫຼົ້າຕິມື້ນີ້? ບໍ່ ໂອ້ ແນວນີ້ແມ່ ເຈັບຕາ ບໍ່ໄດ້ກິນ ຊົມເຊີຍ ອັນໃດ? ວ່າບ່ອນຊິຕັດໄມ້ມານີ້ໄກບໍ່? ບໍ່ຕັດໄມ້ ບໍ່ມີແລ້ວດຽວນີ້ ບໍ່ມີ ມີແຕ່ຊິໃຫ້ເຂົາໄປເອົາໄມ້ຢູ່ເຮືອນມາ ນີ້ບໍ່ພໍ່ເຖົ້າ? ແມ່ນແລ້ວ ຂໍຕື່ມອີກໄມ້ນີ້ ເພື່ອຊິມາເຮັດໂຕະຢູ່ນີ້ ຂ້ອຍຊິເຮັດໂຕະບ່ອນນັ່ງກິນເຂົ້າ ອັນນັ້ນໃຫ້ເປັນບ່ອນນອນຊະ ຈົນໄດ້ມົດຂຶ້ນ ຄັນໃຫ້ມັນຢູ່ນຳກັນຫັ້ນນະ ແມ່ນໆ ແລ້ວກໍເຮັດຕັ້ງເບື້ອງນີ້ ເຮັດ ເອົາແຜ່ນໜຶ່ງກໍໄດ້ ເຮັດຕັ້ງຂ້າງນີ້ ແລ້ວກໍຂ້າງນີ້ ເຄິ່ງກາງນີ້ສູງໆ ເຮັດເປັນບ່ອນກິນເຂົ້າ ສ່ຳນີ້ກໍໄດ້ບໍ່? ໂອເຄ ໄປແຜ່ນໜຶ່ງແກ່ໆນະ ນີ້ລະ ເອົາຕະປູແປະ ອາຫານໂລດ ນັ້ນແຫຼະ ນັ້ນແຫຼະ ບ່ອນກິນເຂົ້າເດ້ ນັ່ງພ້ອມເດ້ ນັ່ງໄດ້ບໍ່ນີ້? ໄດ້ ມັນກໍຕ້ອງເຮັດແບບອັນນັ້ນຫຼາຍບ່ອນນີ້ ເພື່ອປ້ອງກັນມັນຫັກ ອັນນີ້ ໃຫ້ແນວມັນມີຮ່ອງຫຼາຍບ່ອນເດ້ ຄັກໆ ຊົມເຊີຍເດີ ຈັບມືຊົມເຊີຍ ຊົມເຊີຍເຮັດຖຽງຜູ້ພີ່ນ້ອງເອີຍ ພໍ່ເຖົ້າເພິ່ນ ໂອ້ ເນາະ ຖືວ່າເພິ່ນມີຄວາມຫ້າວຫັນເນາະ ພໍ່ເຖົ້າກັບອັນນັ້ນນະບໍ່ເຮັດນີ້ ກັບພໍ່ ກັບພໍ່ ກັບນ້າບ່າວ ກັບນ້າບ່າວ ໂອ້ ນ້າບ່າວບຸດຊາມ ພາກັນເຮັດນີ້ເນາະ ໂດຍ ຖືວ່າສຳເລັດ ສອງມື້ ສອງມື້ບໍ່? ໂດຍ ແລ້ວມື້ວານນີ້ແມ່ນບໍ່? ແລ້ວມື້ວານນີ້ ແຕ່ວ່າບໍ່ມີຝົນເນາະນີ້ເນາະ ໃຫ້ລາວຂັບເອງ ລາວຂັບໄດ້ສະບາຍ ໜ້ອຍໜຶ່ງລະເອົາລົດເຂົ້າເມືອ ບໍ່ຕ້ອງກັງວົນ ບໍ່ຕ້ອງກັງວົນ ບໍ່ຕ້ອງຫາຍຫ່ວງ ສະບາຍແລ້ວ ເມືອທາງລັດນີ້ເດ້ເນາະ ໄປເລີຍ ຂັບກັບລາວນັ້ນ ເຈົ້ານັ້ນ ໄປກັບພໍ່ເຖົ້າ ໄປ ໄປລົດຈັກບໍ່ໄດ້ ພາຍ່າງໄດ້ນັ້ນ ບໍ່ແລ້ວນີ້ ລາວຂັບໄດ້ ພໍ່ເຖົ້າພາຍ່າງ ພາຍ່າງຕອນໄປນີ້ ຕອນເໜືອມີລົດ ຂາມາລະຂັບລົດຈັກບໍ່ໄດ້ບໍ່? ນ້ຳເຮົາມື້ນີ້ ພໍ່ເຖົ້າ ຟືນໄຟ ນ້ຳ ຟືນ ນ້ຳຫຍັງ? ນ້ຳກິນບໍ່? ນ້ຳໃຊ້ ທໍ່ນີ້ມີແລ້ວນີ້ ມີແລ້ວບໍ່? ຂໍຕໍ່ນຳເຂົາ ຂໍຕໍ່ນີ້ມານີ້ ເຮົາຂໍແລ້ວເມື່ອກີ້ນີ້ ຂໍຕໍ່ນ້ຳ ຂໍສາຍໄຟກ່ອນ ເຂົາໃຫ້ ໃຫ້ເນາະ ມີແຕ່ເຮົານັ້ນນີ້ແຫຼະ ເຮົາຈັ່ງວ່າກັນ ຊ່ວຍເຫຼືອກັນກ່ອນ ມີແຕ່ວ່າລູກໄປພົບກັນ ເຮົາເວົ້າແລ້ວ ເຮົາຂໍແລ້ວ ເຮົາໄປເວົ້າອີກເນາະ ເພິ່ນວ່າໄດ້ ໜຶ່ງນີ້ໄຟນີ້ຄ່າດອກນີ້ນະ ໄດ້ ມັນຢາກຕໍ່ລະຕໍ່ ໄດ້ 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 ແລ້ວກໍ ຮຽບຮ້ອຍແລ້ວເຮົາ ໂຕນ້ຳບາດານເຂົາມາມື້ໃດ? ເຂົາມາເຈາະມື້ໃດ? ມື້ອື່ນ ມື້ອື່ນມາເນາະ ມື້ນີ້ຍັງຄາເຂົາ ໂຕໃຫຍ່ບໍ່ ຫຼືວ່າໂຕນ້ອຍ ນ້ຳບາດານ ໂຕນັ້ນບໍ່ຈັກ ຮະ? ໂຕນັ້ນແຫຼະບໍ່ຈັກ ບໍ່ໄດ້ຖາມ ອ້າວ ລູກເຮົາໂທ ປົກກະຕິຕ້ອງຖາມວ່າໂຕໃຫຍ່ບໍ່ ໂຕນ້ອຍ ໂຕສ່ຳຂອງເຂົານີ້ບໍ່? ໂຕເຂົາມາເຈາະນັ້ນສ່ຳກັນບໍ່ນີ້? ຄືວ່າສ່ຳກັນດອກ ອັນນັ້ນນະ ອັນນັ້ນຈັກເຈາະ ບາງທີມັນມີຂະໜາດນ້ອຍຂະໜາດໃຫຍ່. ຖ້າເຮົາເຈາະຂະໜາດໃຫຍ່ແລ້ວມັນຄືຊິສ່ຳກັນໝົດນັ້ນແຫຼະ ເພາະວ່າລາຄາສ່ຳກັນໝົດບໍ່ແຖວນີ້ເຈາະນະ ແມ່ນເນາະ. ເອົາ ໂອເຄ ຂອບໃຈ. 3 ວັນນີ້. ໄດ້ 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 15 ແມັດໄດ້ຢູ່ເນາະ ສ່ຽວເນາະ ແຕ່ນີ້ມາເນາະ. ໄດ້ເນາະ ນີ້ເຂົາກໍມີອ່າງຄືກັນ ແຕ່ໂຕນີ້ສຽບ. ອ້າວ ມີແຕ່ຈັດລະບົບ. ສ່ຽວເຮົານອນທາງໃດ? ໃຊ້ສາດຊື້ໃໝ່ນະ. ປູສາດໃຫ້ຊື້ໃໝ່. ນອນຂ້າງພີ້ບໍ່ ຫຼືວ່າຂ້າງນັ້ນ? ຂ້າງນີ້ເນາະ. ຂ້າງນີ້ໄວ້ໃຫ້ທີມງານໜຶ່ງນອນ. ອຸປະກອນກຽມຄົບມາຄົບແລ້ວພີ່ນ້ອງ ມີແຕ່ໃຫ້ຊ່າງກຽມແຜນເພື່ອຈະເຮັດແຜນຜັງນີ້ເພື່ອຈະປູກບ້ານ. ຢາກລົມສາວພໍແຮງແລ້ວ ຢາກລົມສາວ ເຂົາເວົ້າພາສາເຂົານີ້ ອີນໍ ອີນໍຢູ່ແລ້ວນີ້. ເວົ້າທີ່ເຂົ້າໃຈເດ້. ບໍ່ ຕຸໝໍລະ ອີນໍ. ອ້າຍທຸກຍັງບໍ່ເຂົ້າໃຈ. ເນາະແນ່ ຈັ່ງໃດ. ກໍສອນແລ້ວ ຮຽນແລ້ວ ເວົ້າຈັ່ງເປັນເນາະ. ຮຽນສາມເທື່ອຍັງບໍ່ເຂົ້າໃຈ ຕ້ອງຮຽນ. ແນ່ນອນແຫຼະ. ອັນໃດກໍເຈລົດຈັກບໍ່? ໄດ້ບໍ່ເຮົາ? ແລ້ວເນາະ. ເອົາ ໂອເຄພີ່ນ້ອງ ເຂົ້າທີ່ເຂົ້າທາງແລ້ວບັດນີ້ເນາະ. ເຂົ້ານ້ຳສຳປາເດ້ ໃຫ້ເຂົາມາໄວ້ເລີຍບໍ່ ຫຼືວ່າແນວໃດ? ນີ້ ມີແຕ່ອັນນັ້ນ ນີ້ ຕາດຶງເປົາເຂົ້າເຂົ້າໃນອີງໃສ່ເສົານີ້ກ່ອນກໍໄດ້ ແລ້ວໃຫ້ເຂົາໄປມາ. ວາສະໜາ ມານີ້ ເອົາຕັກນ້ຳ ໄປຕັກນ້ຳ ຂໍນ້ຳຢູ່ພຸ້ນກ່ອນ ຊົມໃຊ້ ພໍໄດ້ໃຊ້ ລ້າງ ເອົາຄຸນີ້ໄປຕັກນ້ຳ ແລ້ວກະ ຫຼືວ່າເຈົ້າຊິຕັກເອົາເຂົ້ານີ້ໄປໝ້າຢູ່ພຸ້ນກໍໄດ້ ໝ້າເຂົ້າ ໝ້າເທົ່າໃດຈັກຖ້ວຍບອກເຂົາ. ປະມານພໍເຮົານີ້ແຫຼະ ໃຫ້ມັນພໍນີ້ ນັບທັງເຈົ້າພ້ອມ. ຕອນສວຍກິນເຂົ້ານຳກັນຢູ່ນີ້ເລີຍ ຕອນສວຍກິນເຂົ້າຢູ່ນີ້. ບໍ່ຕ້ອງອາຍເດີ. ໃສ່ນ້ອງນຸ່ງ ຄັນເຂົາຢາກໃຫ້ເຂົາເອົາຫຍັງ ບໍ່ຖ້າບອກແລ້ວ ເຮົາໃສ່ຢູ່ແລ້ວ. ໂອ້ ແຕ່ຂະໜາດອັນເຫັນໜ້າຊື່ກໍພໍມີແຮງແລ້ວແມ່ນບໍ່? ມີເມື່ອຍແດ່ກໍແນມໜ້າແລ້ວກໍດີໃຈແລ້ວແມ່ນບໍ່? ແນມໜ້າ. ສາວໆ ຊ່ຳນີ້ນະ ມັນຍັງເມື່ອຍແລ້ວເນາະ. ຢ່າປ່ອຍ ຍິນບໍ່? ມຶງຢ່າປ່ອຍເຂົາລົມໃສ່ເຂົາຫຼາຍເດ້ ຢູ່ໃນວຽກມຶງຊິບໍ່ແລ້ວເດ້. ມື້ໜຶ່ງຢອກແຕ່ຜູ້ສາວແລ້ວບໍ່ແລ້ວຈັກເທື່ອແຫຼະ. ເຫຼືອບາງໂຕງາມໆ ມາເລີຍ. ເອົາແຕ່ ຜູ້ບ່າວກິນຫຼາຍເດ້ ຜູ້ບ່າວເດ້. ເອົາຫ້າຖ້ວຍ ມາທົດສອບກ່ອນວ່າເທົ່າໃດ ເທົ່າໃດ. ນ້ຳບໍ່? ເອົາເຂົ້າ ໂອ້ ໄປລ້າງອັນນັ້ນກ່ອນ. ໃສ່ບໍ່ ມີບໍ່ນ້ຳ ນ້ຳອັນນັ້ນ? ຂໍກ່ອນ. ນີ້ ຕໍ່ມາເລີຍໄດ້ບໍ່? ແລ້ວຈັ່ງວ່າ ແລ້ວຈະໄປເວົ້າ ມີແຕ່ໄປເອົານັ້ນກ່ອນ ໄປລ້າງຄຸກ່ອນໄປ ລ້າງຄຸແລ້ວປ້ອນຍື່ນມາ ນີ້ ໄປລ້າງຄຸເຮືອນເຂົາກ່ອນ ແລ້ວລະປ້ອນຍື່ນມາທາງນີ້ ໃຫ້ວາສະໜາເອົາ ແລ້ວມາຖອກເອົາເຂົ້າ ແລ້ວຈັ່ງໄປລ້າງ. ໂອເຄ. ເອົາ ວາສະໜາ ອີຕຸໂນ. ອີຕຸໂນ ອີຕຸໂນ. ນີ້ໂຕອອກມາກ່ອນ ມັນປ່ຽນໂຕອອກມາກ່ອນ. ເອົາ ຖືວ່າເລີ່ມເຮັດພາລະກິດພີ່ນ້ອງເນາະ ສຳລັບມື້ວັນທຳອິດ ຫຼືວ່າມື້ແລກຂອງການຈະເລີ່ມສ້າງບ້ານໃຫ້ກັບສາມສາວ ຫຼືວ່າສານຝັນໃຫ້ກັບສາມສາວ. ໃນມື້ນີ້ແມ່ນບ່າວຕຸກໄດ້ນັດກັບທີມງານເດີນທາງມາທີ່ເມືອງຕາໂອ້ຍ ຫຼືວ່າເຂດແດນລະຫວ່າງເມືອງນອງກັບເມືອງຕາໂອ້ຍ ເສັດສິ້ນເປັນທີ່ຮຽບຮ້ອຍ. ຖືວ່າເຄື່ອງຂອງນີ້ກະເລີ່ມທະຍອຍມາ ມີເສົາແລ້ວ ແລ້ວກະມີບລັອກແລ້ວ. ຕອນນີ້ບ່າວຕຸກກັບຊ່າງອຸ້ມຊິພາກັນເດີນທາງອອກໄປສັ່ງຊີມັງ ຫຼືວ່າປູນນັ້ນແຫຼະເນາະ ຊີເມັນຊີມັງນະຄືກັນນະເນາະ ແລ້ວກະເຫຼັກ ແລ້ວກະອີ່ຫຍັງຕ່າງໆ ຫຼາຍຢ່າງຕາມຊ່າງອຸ້ມເພິ່ນເລີຍ. ມື້ນີ້ເຮົາຈະໄດ້ເດີນທາງແຕ່ນີ້ອອກໄປຫາເມືອງຕາໂອ້ຍ ໜ້າຈະປະມານ 30 ປາຍຫາ 40 ກິໂລແມັດ ທ່ານຜູ້ຊົມເນາະ. ເອົາ ໂອເຄ ຈັ່ງໃດຝາກທ່ານຜູ້ຊົມໄປຕິດຕາມຄລິບວິດີໂອໃນ EP ຕໍ່ໄປເນາະ ໃຫ້ໄປລຸ້ນໆ ໄປຕາມໆກັນ. ສາມສາວເພິ່ນກໍຖືວ່າຕື່ນເຕັ້ນ ແລ້ວກໍດີມົກດີໃຈຫຼາຍເນາະ ເພາະວ່າເພິ່ນມີຄວາມຝັນວ່າຢາກໄດ້ບ້ານ ສຸດທ້າຍຄວາມຝັນຂອງເພິ່ນກໍເລີ່ມໃກ້ຈະເປັນຈິງແລ້ວ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ